ສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ, ມາພົບພໍ້ກັບບ່າວກີກະເສດຄົນລ້ຽງປາເນາະ. ຝາກທັກທາຍສະບາຍດີພີ່ນ້ອງພະນັກງານ ທະຫານ ຕຳຫຼວດ ກຳມະກອນແບກຫາມສາມລໍ້ເນາະ, ຊາວກະເສດຕະກອນທັງຫຼາຍ. ສຳລັບຜູ້ໃດທີ່ເຂົ້າມາເຫັນຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປເນາະ. ເຮົາຕາກຫົວອາຫານແລ້ວ ໄປກືປາກ່ອນພີ່ນ້ອງ, ວຽກເກົ່າເຮົາ ເສີມສ້າງຄວາມຂະຫຍາຍ ສືບຕໍ່ເນາະ. ບໍ່ແມ່ນເຮັດໄວ້ມື້ດຽວແລ້ວກໍແລ້ວເລີຍນະພີ່ນ້ອງ, ມັນຕ້ອງໄດ້ບົວລະບັດມັນເລັກນ້ອຍເນາະ, ແຕ່ກໍໃຊ້ເວລາບໍ່ດົນດອກ ພຽງ 10 ນາທີປະມານນີ້ແຫຼະ ຢ່າງເຫິງກໍໄດ້. ເຮັດຕີຜ່ອນຄາຍໄປໃນໂຕເລີຍ, ເກືອໄປນຳ ເບິ່ງປາໄປນຳ ພໍໄດ້ຣີແລັກຮ່າງກາຍເນາະ ຍາມວ່າງໆ. ເຖິງບໍ່ວ່າງກໍເຮັດໂຕໃຫ້ມັນວ່າງນະພີ່ນ້ອງ. ຢູ່ນີ້ນ້ຳໃສດີເນາະ, ແຕ່ຄັນຊິວ່າແລ້ວກໍມັນມີຜັກນະ ຜັກນ້ຳເຮົານີ້ເນາະ ສາມາດຊ່ວຍໄດ້ເນາະ, ເຮັດໃຫ້ນ້ຳໃສດີ. ເຫັນບໍ່ພີ່ນ້ອງ? ຈົນເຫັນໂຕປາ ແຈ່ມແຈ້ງເລີຍ. ຖືວ່າກິນດີເນາະ ຫົວອາຫານເຮົາກໍໄດ້. ແຕ່ວ່າໜ້າເສຍດາຍເນາະ ຊ່ວງນີ້ເຮົາບໍ່ມີເວລາໄປປັ້ນຫົວອາຫານປັ້ນກ້ອນເນາະ, ເລີຍບໍ່ໄດ້ເຮັດຫົວອາຫານລົດຕົ້ນທຶນເນາະ. ແຕ່ມີໂອກາດຊິເຮັດແລ້ວກໍຊິຖ່າຍລົງໃຫ້ພີ່ນ້ອງເບິ່ງເດີ. ມັນກໍເຮັດບໍ່ຍາກບໍ່ງ່າຍພີ່ນ້ອງ, ພຽງແຕ່ວ່າຕ້ອງໃຊ້ເວລາແດ່ຈັກໜ້ອຍເນາະ. ເຮົາໄດ້ປັ້ນແລ້ວກໍໄປຕາກປະມານ 5 ວັນ ຄືຊິແຫ້ງຢູ່ພີ່ນ້ອງ. ເຮົາປັ້ນບໍ່ໃຫຍ່ປານໃດ, ປັ້ນພໍດີສ່ຳປັ້ນເຂົ້າໃຫຍ່ສ່ຳນີ້. ຢູ່ນີ້ກໍບໍ່ຫຼາຍບໍ່ໜ້ອຍເນາະ, ສະເລ່ຍຄ່າວໆນີ້ກໍປະມານ 100 ນີ້ແຫຼະ 100 ກວ່າ, ລວມເຖິງປານິນ ປາເຂັງນາ ປາປາກ, ມີປາຊິວແດ່ ປາຈີເດີດແດ່ ປາຫາງນົກຍູງແດ່ ເລັກໆນ້ອຍໆ. ແຕ່ສຳລັບປາຫາງນົກຍູງນີ້ກໍເຮັດໜ້າທີ່ກິນພວກຜັກແພ ຜັກຫຍັງ ຂີ້ໄຄ ຂີ້ຕະໄຄ ມັນຈັບນຳຫີນ ນຳເສດໄມ້ ນຳຜັກນຳຫຍ້າແຖວນີ້ແຫຼະ ຜັກນ້ຳຜັກຫຍັງ ມັນກະຖືວ່າແຜ່ຢູ່ເນາະ. ແລ້ວມັນອອກລູກດີຢູ່ ເຫັນບໍ່ພີ່ນ້ອງ ນ້ອຍໆ. ລອງນັ່ງເກືອມັນເຫິງໆແດ່ຈັກໜ້ອຍເນາະ ໃຫ້ມັນລຶກ ຝຶກມັນໃນໂຕເນາະ. ຄັນເກືອແລ້ວເຮົາກໍໜີນີ້ກໍໄດ້ຢູ່ພີ່ນ້ອງ, ແຕ່ວ່າມັນຈະບໍ່ໄດ້ເຫັນພາບເຫຼົ່ານີ້ເນາະ, ບໍ່ໄດ້ເຫັນປາມາກິນເຫຍື່ອງາມໆເລີຍ. ບໍ່ມີເວລາກໍເຮັດບໍ່ໄດ້ໄດ໋ແບບນີ້ພີ່ນ້ອງ, ມັນຕ້ອງຊອກເວລາວ່າງໃຫ້ມັນ. ຄືວ່າລະ ຄວາມມັກຂອງແຕ່ລະຄົນບໍ່ຄືກັນເນາະ, ຄືເຮົາມັກຈັ່ງຊີ້ ມາເຫັນແນວນີ້ກໍຮູ້ສຶກອີ່ມອົກອີ່ມໃຈ ສະບາຍໃຈດີ. ບໍ່ໄດ້ໝົດຄົດຄ້ຽວ ບໍ່ໄດ້ຄຽດເນາະ, ສະໝອງປອດໂປ່ງດີມາເຫັນນີ້. ເຫັນແຈ້ງດີ ຢູ່ດີເນາະພີ່ນ້ອງເນາະ, ມັນຖືກແດດ ແດດສ່ອງລົງມານີ້ ແດດສ່ອງຫຼອດປາອອຍມາ. ເລີ່ມແດດແລ້ວພີ່ນ້ອງ. ແລ້ວເກືອປານີ້ກໍຊິລົງໄປຕັດເຂົ້າປາເນາະ, ແຕ່ຮ້ອນແອວ. ແດດດີນີ້ຄືຊິແຫ້ງດີຢູ່ພີ່ນ້ອງ. ທາງແດດຊ່ວງນີ້ກໍບໍ່ຮ້ອນປານໃດເນາະ, ມັນມີລົມດີຢູ່. ໄປບໍ່ຕໍ່ໄປ. ຮັດໄວ້ພໍໄດ້ແຍງພີ່ນ້ອງ ລ້ຽງໄປ ພໍໄດ້ມີແນວເຮັດຄືຈັ່ງຊີ້ ພໍໄດ້ເລາະເກືອມັນ ກະມ່ວນໄປອີກຢ່າງໜຶ່ງພີ່ນ້ອງ. ເປັນການຣີແລັກໄປໃນໂຕ ເປັນການຜ່ອນຄາຍໄປ. ມື້ນີ້ກິນບໍ່ຫຼາຍນະ ປະມານສອງກຳ ມັນຊິປະມານ 20 ກວ່າໂຕນີ້ແຫຼະ ບໍ່ຫຼາຍ. ແຕ່ວ່າຢູ່ນີ້ຕ້ອງໄດ້ເປີດນ້ຳໃສ່ຄູ່ມື້ເດ້ພີ່ນ້ອງ ເພາະວ່າມັນບໍ່ແມ່ນຂອບ ມັນແມ່ນຜ້າຢາງແທ້ເນາະ ເປັນຜ້າຢາງຂາດເຮົາມາປູ. ແຕ່ຢູ່ໜອງມັນກະມີຜັກຈອກແດ່ເນາະ ຜັກກາດຈອງນະພີ່ນ້ອງ ບໍ່ແມ່ນຜັກຈອກ ເຮົາປູກໄວ້ພໍໄດ້ເກັບປົ່ນ ເກັບໄປລວກກິນກັບປົ່ນ ກຳລັງແຜ່ຂະຫຍາຍ ມັນກະແຜ່ດີ ນີ້ໝ່ອງມັນອອກມາ ມັນເກີດມາຈາກດອກມັນ ເປັນດອກແລ້ວກະມັນກະເປັນໝາກ ເປັນໝາກແລ້ວມັນກະປົ່ງໄປໃນໂຕເນາະ ມັນເປັນລະບົບສືບພັນ ເປັນເພດຜູ້ເພດແມ່ຢູ່ນຳກັນເນາະ ມັນຂະຫຍາຍພັນດ້ວຍດອກມັນເນາະ ຫຼັງຈາກເປັນດອກແລ້ວກະເປັນໝາກ ແລ້ວກະເກີດມາໜໍ່ຕໍ່ແໜງອອກມາ. ລົດຊາດມັນກະຊິເປັນຂົມໆ ກິ່ມໆ ຈັກໜ້ອຍເນາະ ຄັນເຮົາລວກດົນແດ່ກະຊິບໍ່ຂົມເນາະ ຄັນລວກແປັບດຽວນີ້ກະຂົມຈັກໜ້ອຍ ແຕ່ຖ້າກິນດິບນີ້ຂົມເດ້ພີ່ນ້ອງ ເພາະມັນເປັນຢາງນີ້ນະ ແຕ່ວ່າບໍ່ທັນໄດ້ເຄີຍກິນຈັກເທື່ອ ກິນດິບ ກິນແຕ່ລວກເນາະ ຂົມປິໆ ຈັກໜ້ອຍ ພໍດີ ສີໆ ກັບອັນຜັກກະເດົາເນາະ ແຕ່ວ່າຂົມອ່ອນໆ ບໍ່ສູ້ຜັກກະເດົາ ຜັກກະເດົາຂົມແກ່ກວ່າ. ໄປເຮີ້ຍ ບໍ່ປາດຸກເຮົາ ປາດຸກເຮົານີ້ເປັນຈັ່ງໃດເດ ຍັງຊິຢ້ານຄົນຢູ່ເວີຍເນາະ. ຄືຫວ່າງສອງມື້ກ່ອນນະ ມັນຍັງເປັນຢ້ານໆ ຢູ່ນະ ເພາະວ່າເຮົາເອົາແຮ່ຕຶກກວນມັນຫຼາຍ ເຮົາໄດ້ແບ່ງໃຫ້ພີ່ໃຫ້ນ້ອງ ພີ່ນ້ອງມາຂໍປັນນຳ ບໍ່ໄດ້ແບ່ງໃຫ້ເພິ່ນ ເພິ່ນວ່າຊື້ຢູ່ຕະຫຼາດມັນກະບໍ່ຄັກພຸ້ນນະ ເຂົາຂັງດົນມັນກິນບໍ່ແຊບພຸ້ນນະ. ແບ່ງລາຄາເປັນກັນເອງໄດ້ພີ່ນ້ອງ. ໂອ້ ຍັງບໍ່ທັນມາກິນບໍ່ໄດ້ເນາະ ຍັງຢ້ານໆ ຢູ່ເນາະພີ່ນ້ອງ. ມານັ່ງຄອຍເບິ່ງຈັກໜ້ອຍເນາະ. ເດ ເລີ່ມມາລະ. ມັນກະຢາກຢ້ານໆ ເຮົາແດ່ເນາະ. ສ່ວນຜັກນ້ຳເຮົາກະເລີ່ມຫຍັບຕ້ອມເຂົ້າໄປເນາະ ເພາະວ່າບາງທີເຮົາຕ້ອງການເອົາປາ ມັນກະ ມັນແຄບຫຼາຍ ເອົາລຳບາກ ເພາະວ່າຄັນເຮົາຫວ່ານແຫແລ້ວ ມັນເຂົ້າໄປຊົດໃນຜັກນ້ຳເນາະ ມັນຈະເອົາລຳບາກ. ໂຕນີ້ເຮົາຫຍັບຕູດຜັກເຂົ້າໄປຈັກໜ້ອຍ ຕ້ອມຜັກເຂົ້າໄປ ເຮົາຈັ່ງໄດ້ມີພື້ນທີ່ຕຶກເອົາກວ້າງແດ່. ແຕ່ນີ້ກະຊິວາງແຜນຊິບໍ່ຕຶກແລ້ວ ເພາະວ່າມັນເຮັດໃຫ້ປາເຮົາບໍ່ຂຸ້ນຄືຈັ່ງຊີ້ ເລີຍວາງແຜນຊິເຮັດແນວຕັກເອົາ ເຮັດດາງຕັກເອົາ ມັນໜ້າຈະບໍ່ມີສຽງລົບກວນມັນເນາະ ແລະມັນຈະບໍ່ຢ້ານຄົນເນາະ ຄິດວ່າຜູ້ດຽວພີ່ນ້ອງ. ຫາກະເລີ່ມມາ ມັນຍັງກັງວົນຢູ່ເນາະ. ຖືວ່າຕອບໂຈດດີຢູ່ພີ່ນ້ອງ ປາດຸກ. ລ້ຽງງ່າຍຢູ່. ແຕ່ຜູ້ໃດມັກແບບອິນຊີ ອິນຊີແດ່ກະ ເອົາພວກມະແລງແມງໄມ້ ເອົາປວກເອົາຫຍັງມາໃຫ້ມັນກິນ ຫຼືວ່າໄຕ້ໄຟໃຫ້ມັນກິນກະໂອເຄຢູ່ພີ່ນ້ອງ. ເລີ່ມມາກິນແລ້ວ ແຕ່ບໍ່ທັນເຖິງຂັ້ນວ່າມາກ້າແຫບໃນມືຄືແຕ່ກີ້ເນາະ. ແຕ່ກີ້ຄືຄລິບກ່ອນໆ ເຮົາຖ່າຍໃຫ້ພີ່ນ້ອງເບິ່ງ ເປັນແຫບຢູ່ມື ແຕ່ນີ້ບໍ່ໄດ້ເນາະ ເຮົາຕຶກເອົາເປັນຈັ່ງຊີ້ໂລດ. ຄັນເຮົາໃຊ້ດາງຕັກຫັ້ນ ໜ້າຈະບໍ່ເປັນແນວນີ້ເນາະ. ເພາະວ່າຄິດວ່າເວລາເຮົາຫວ່ານລົງແລ້ວລູກແຫມັນດັງຫັ້ນນະ ເຮັດໃຫ້ມັນຕື່ນ. ດຽວນີ້ປີນີ້ ທົດລອງປ່ອຍສ່ຳນີ້ລອງເບິ່ງກ່ອນເນາະ ແລ້ວປີໜ້າຈັ່ງປ່ອຍເພີ່ມອີກ. ປີໜ້າຊິລອງເອົາມາຈັກ 4 ໂລເນາະ. ປາໝໍກໍຊິເອົາມາເພີ່ມຄືກັນ ແຕ່ວ່າປາໝໍປີນີ້ບໍ່ຄ່ອຍໄດ້ກິນມັນດອກ ດຽວຊິປ່ອຍໃຫ້ມັນໃຫຍ່ເຕັມທີ່ກ່ອນ ເພາະວ່າຢາກຮູ້ເນາະ ວ່າມັນຊິເຕັມທີ່ໄດ້ສ່ຳໃດ. ນີ້ເລີ່ມແລ້ວ ເລີ່ມດຶງແລ້ວ. ໂອ້ໂຫ ມັນເຕັ້ນຂຶ້ນເທິງ. ໂອເຄ ເລີ່ມແລ້ວພີ່ນ້ອງ ເລີ່ມດຶງແລ້ວ. ດຽວມື້ອື່ນມື້ຮືມັນກະເດືອດເອງພີ່ນ້ອງ ເຊົາຢ້ານແລ້ວມັນ. ດຽວໂອກາດວ່າງໆ ຊິເຮັດດາງຕັກເນາະ DIY ຈາກແຫເກົ່າເນາະ ແຫມັນຂາດແລ້ວ. ກິນດີຢູ່ ປາໝໍກໍມາກິນຢູ່. ປາໝໍນີ້ມັນດີເດ້ ບໍ່ນ້ອຍໜ້າປາດຸກຄືກັນ. ປາດຸກນີ້ກໍຜັດເຜັດເຂົ້າທ່າເດີພີ່ນ້ອງເດີ. ກິນກັບເຂົ້າຈ້າວແດ່ເນາະ. ເຂົ້າຈ້າວຫອມມະລິ ເຂົ້າກັນອຳລຳເລີຍ. ໄປບໍ່ປານິນປາປາກເຮົາ ແຕ່ຢູ່ນີ້ບໍ່ເຫັນປາຊ່ອນເດີ. ປາຊ່ອນຫຼືວ່າປາຄໍ່ ບໍ່ບືນເຂົ້າມາເນາະ ບໍ່ນີ້ເນາະ ແຕ່ມັນບືນເຂົ້າບໍ່ປານິນປາປາກເຮົາຢູ່ ຄອງເສັ້ນນະ. ຖືວ່າຍັງຈຳນວນຫຼາຍຢູ່ເນາະ. ໄປບໍ່ປາປາກປານິນເຮົາ. ຢູ່ນີ້ກໍກິນດຸເດືອດຢູ່ພີ່ນ້ອງ ກິນດີຢູ່. ຊິຊອມຂອບມັນກ່ອນເນາະ. ໃຫ້ມັນເລິກພີ່ນ້ອງ. ຕາກສ່ວນມັນເປັນແໜເນາະ ເອົາມາໃຫ້ມັນຫວ່ານ ພໍໃຫ້ມັນກິນເປັນອາຫານວ່າງ. ເພື່ອມ່ວນຢູ່ພີ່ນ້ອງ. ໃຫ້ມັນກິນເຕັມທີ່ເລີຍ. ສ່ວນຍາມແລງເຮົາກໍມາ ບາງມື້ເຮົາກໍມາໄຕ້ໄຟໃຫ້ມັນ ພໍໄດ້ມັນກິນມະແລງແມງໄມ້ນຳດອກໄຟ ພໍໄດ້ມັນໄດ້ຮັບສານອາຫານ. ເນື້ອໄມ້ກໍໜ້າຈະມີໂປຣຕີນສູງຢູ່ ເຮັດໃຫ້ປາສຸຂະພາບດີ. ບໍ່ໄດ້ຍາກພີ່ນ້ອງ ໂຜະລົງຄາວດຽວ. ຖືວ່າຕາມເຮົາເບິ່ງປະຕິກິລິຍາມັນນີ້ກໍຖືວ່າຂະຫຍາຍໂຕເຕີບເນາະ. ຫຼັງຈາກທີ່ເຮົາປ່ຽນຫົວອາຫານນະ ເພາະຫົວອາຫານນີ້ ປະເພດນີ້ມັນໂປຣຕີນສູງເນາະ ສູງກວ່າໂຕກ່ອນໆ. ປາກໍຫຼາຍເຕີບຢູ່ ເປັນປາເກົ່າເນາະ. ປີນີ້ບໍ່ໄດ້ເອົາປາປາກມາລົງພໍໂລເລີຍ ເອົາລົງແຕ່ປີກ່ອນໆ. ປີນີ້ມີແຕ່ປານິນນະ ປານິນມັນ ເອົາມາລອງເບິ່ງປີນີ້. ເອົາ ຖ້າເບິ່ງເດືອນຕໍ່ໄປເນາະພີ່ນ້ອງ ວ່າມັນຊິເຕີບໃຫຍ່ຂະຫຍາຍໂຕສ່ຳໃດ. ປາເຮົາສ່ຳນີ້ ສະເລ່ຍຫົວອາຫານນີ້ ສອບໜຶ່ງກໍຢາກກຸ້ມເດືອນປາຍເນາະ. ແຕ່ຖ້າເຮົາຢາກລົດຕົ້ນທຶນນີ້ ມີແຕ່ເຮົາຕ້ອງປັ້ນກ້ອນເທົ່ານັ້ນເນາະ. ຖ້າເຮົາປັ້ນກ້ອນນີ້ໜ້າຈະໄດ້ປະມານ ຢາກໄດ້ທົບເຄິ່ງພຸ້ນແຫຼະ 2 ເດືອນປາຍໆ ຕໍ່ສອບໜຶ່ງ ສຳລັບສາມບໍ່ເຮົາ ໜ້າຈະກຸ້ມເນາະ. ຳລັບການປັ້ນກ້ອນກໍບໍ່ຍາກດອກພີ່ນ້ອງ ເພາະວ່າເຮົາມີແໜ ເອົາແໜແດງປະສົມກັບຮຳ ກັບນ້ຳໝັກແດ່ ປາປາກກໍໃຫຍ່ ໃຫຍ່ຢູ່ພີ່ນ້ອງ ແຕ່ກໍບໍ່ທັນໄດ້ເຕັມທີ່ມັນເນາະ. ໄປເບິ່ງແຈເບິ່ງນະ. ໂອ້ ແຈນີ້ມີແຕ່ແໜເນາະ ແໜມາອັ່ງຢູ່ເບື້ອງນີ້ເບິດ. ຍັງບໍ່ຫຼາຍ ເກືອນເບິດເລີຍເນາະ. ຖືວ່າກິນດີຢູ່ພີ່ນ້ອງ ຕອບໂຈດຢູ່ສຳລັບຫົວອາຫານເຮົາ. ຍັງແຕ່ເຮົາບໍ່ທັນໄດ້ລອງໄປປັ້ນກ້ອນລອງເບິ່ງເນາະ ໂອກາດມັນເໝາະສົມກວ່າ. ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ເນາະພີ່ນ້ອງເນາະ. ສຳລັບຜູ້ໃດທີ່ຮັບຊົມຈົນຈົບກໍຂໍຂອບໃຈ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ. ແລ້ວພົບພໍ້ກັນຄລິບຕໍ່ໄປເນາະ. ຄຳເວົ້າຄຳຈາຄຳໃດບໍ່ສຸພາບກໍຂໍໂທດຂໍອະໄພມາ ນະ ທີ່ນີ້ເນາະ. ບາຍບາຍພີ່ນ້ອງ ແລ້ວພົບພໍ້ກັນຄລິບຕໍ່ໄປ.